ສະບາຍດີ ສະບາຍດີພີ່ນ້ອງ ຊິພາມາເບິ່ງພີ່ນ້ອງເອີຍ ມາເບິ່ງເຂົາເຮັດອັນນີ້ ບໍລິສັດມີນັກລົງທຶນຈາກຕ່າງປະເທດເນາະ ດຽວເບິ່ງກ່ອນເຂົາໄດ້ຊິເຮັດມາ ຄວາມຈົບຄວາມງາມ ພີ່ນ້ອງ ມາເບິ່ງເປັນສາຍໆ ເບິ່ງແລ້ວເປັນຕາມ່ວນເປັນຕາສະອອນເນາະ ເບິ່ງນຳກັນເດີ ເພິ່ນກໍມາມີຂັ້ນມີຕອນ ແຕ່ລະຂັ້ນແຕ່ລະຂັ້ນຕອນເຂົາເຮັດ ເພິ່ນກໍຫໍ່ຫຸ້ມຢ່າງຄັກແນ່ ແຕ່ລະຄົນກໍມີໜ້າທີ່ຂອງໃຜຂອງມັນ ມີຄົນຫຼາຍບ້ານຫຼາຍບ່ອນມາເຮັດເນາະ ໃຜສົນໃຈຢາກມາເຮັດວຽກເຮັດງານ ຊອກຫາວຽກເຮັດງານທຳໃນລາວ ຢູ່ພີ້ມີເດີ ຢູ່ເມືອງສະແດມໄຊ ແຂວງອັດຕະປື ພີ່ນ້ອງເອີຍ ຄັນດຸຄັນໝັ່ນຢູ່ບ່ອນໃດກໍພໍໄດ້ຢູ່ດອກ ເບິ່ງພີ່ນ້ອງເພິ່ນມາແຕ່ຕ່າງແຂວງຕ່າງເມືອງ ແລ້ວກໍຄົນໃນເມືອງ ພາຍໃນເມືອງຕົວເອງກໍມີ ພີ່ນ້ອງ ຫຼາຍຊົນຊາດຊົນເຜົ່າ ມາຢູ່ຮ່ວມກັນກໍເປັນຕາມ່ວນເປັນຕາສະອອນ ເຂົາເຈົ້າເບິ່ງພີ່ນ້ອງພຸ້ນ ຕອນເພິ່ນລາກກ້ວຍມາ ເພິ່ນມີລະບົບລູກກິ້ງມາໄດ໋ພີ່ນ້ອງ ໃຊ້ໄຟຟ້າ ເພິ່ນດຶງມາເປັນເຄືອເປັນສາຍໆ ພີ່ນ້ອງເອີຍ ມາເບິ່ງນຳກັນເດີພີ່ນ້ອງເດີ ເປັນຕາມ່ວນ ເຂົາເຈົ້າເຮັດແຕ່ລະມື້ແຕ່ລະມື້ ເຊິ່ງເຂົາເຈົ້າມີລາຍຮັບມື້ໜຶ່ງກໍບໍ່ຕ່ຳກວ່າ 3-4 ແສນ ຜູ້ໃດສົນໃຈກໍລົງມາຫາເຮັດວຽກແຖວນີ້ກໍໄດ້ເດີພີ່ນ້ອງເດີ ພຸ້ນເນາະ ມາເບິ່ງພາບໄປນຳກັນເນາະພີ່ນ້ອງເນາະ ແລ້ວກໍມີໜ້າທີ່ບ່ອນຈັດເກັບພີ່ນ້ອງເອີຍ ຫຼັງຈາກລ້າງແລ້ວສຳເລັດແລ້ວ ເຂົາກໍໃສ່ແກັດ ໃສ່ແກັດແຟັກ ຜູ້ແຟັກກໍແຟັກ ຜູ້ເຮັດໜີບແກັດກໍໜີບແກັດ ໜ້າທີ່ຂອງໃຜຂອງມັນເນາະ ມາເບິ່ງນຳກັນພີ່ນ້ອງ ໂອ້ ເປັນຕາມ່ວນ ນີ້ແມ່ນໂກດັງເພິ່ນເກັບມ້ຽນ ຫຼັງຈາກເພິ່ນແພັກແລ້ວ ເພິ່ນເກັບມ້ຽນໃນໂກດັງ ເປັນແກັດນີ້ ສົ່ງອອກໄປຕ່າງປະເທດພຸ້ນໃດ໋ພີ່ນ້ອງເອີຍ ຢ່າຊິວ່າເດີ ລາວເຮົາບໍ່ມີວຽກເຮັດງານທຳເດີ ຕິດແຕ່ບໍ່ດຸບໍ່ໝັ່ນ ຫາກເສຍດາຍກ້ອງມັນເປັນສັ້ນໆເສັ້ນໆ ເພາະວ່າບໍ່ໄດ້ມີຂາກ້ອງເນາະ ນີ້ແຮງງານເພິ່ນມາ ໂອ້ ເປັນຕາສະອອນພີ່ນ້ອງເອີຍ ນີ້ກຽມໃສ່ລົດບັນທຸກສົ່ງເມືອຈີນພຸ້ນເດ້ພີ່ນ້ອງເອີຍ.